ລິບນີ້ເຮົາຊິພາພີ່ນ້ອງເນາະ ມາເບິ່ງລະຫວ່າງເງິນບາດໄທເນາະ ກັບເງິນກີບລາວ ວ່າ 1,000 ບາດເນາະ ຊິໄດ້ຈັກແສນກີບພີ່ນ້ອງ. ເຮົາໄປແລກມາເນາະ ນີ້ພີ່ນ້ອງ ເງິນ ເຮົາໄປແລກມາ ໃຫ້ບາງບ່ອນກະ 75 ເນາະ 675,000 ແບບວ່າມັນຕ່າງກັນນະພີ່ນ້ອງ ແບບວ່າເຮົາເຄີຍແລກໄປຫຼາຍບ່ອນເລີຍເນາະ. ກໍສະບາຍດີເນາະພີ່ນ້ອງເນາະ ມື້ນີ້ມາພົບກັບຊ່ອງບ້ານນາ Channel ຄືເກົ່າເນາະພີ່ນ້ອງ. ຄລິບນີ້ເຮົາຊິພາພີ່ນ້ອງເນາະ ມາເບິ່ງລະຫວ່າງເງິນບາດໄທເນາະ ກັບເງິນກີບລາວ ວ່າ 1,000 ບາດເນາະ ຊິໄດ້ຈັກແສນກີບພີ່ນ້ອງ ຈັກແສນຈັກລ້ານເນາະພີ່ນ້ອງ. ໄປມາເບິ່ງນຳກັນເນາະ. ແຕ່ກ່ອນດຽວເຮົາຊິເລົ່າຊ່ວງປີປະມານ 2015 16 ເນາະ ຫຼືວ່າ 16 17 ນີ້ແຫຼະ ເງິນ 1,000 ບາດເນາະ ຊິໄດ້ຢູ່ປະມານ 250,000 ກີບພີ່ນ້ອງ. ແຕ່ຕອນນີ້ເຮົາໄປແລກມາເນາະ ນີ້ພີ່ນ້ອງ ເງິນ ເຮົາໄປແລກມາ ໄອ້ 1,000 ບາດເນາະ ຊິເທົ່າກັບໄອ້ 675,000 ພີ່ນ້ອງ. ບາງບ່ອນກະ 700,000 ເນາະ 665,000 ບາງບ່ອນກະ 75 ເນາະ 675,000 ແບບວ່າມັນຕ່າງກັນນະພີ່ນ້ອງ ແບບວ່າເຮົາເຄີຍແລກໄດ້ຫຼາຍບ່ອນເລີຍເນາະ. ຄືຊ່ວງເຮົາມາແຕ່ໄທແລກໆ ເຮົາໄປແລກຢູ່ໜ້າດ່ານກໍປະມານ 671,000 72,000 ເນາະ ຫຼືວ່າ 71,000 72,000 ນີ້ແຫຼະ ປະມານນັ້ນເນາະພີ່ນ້ອງເນາະ. ແຕ່ກ່ອນ ເງິນກໍບໍ່ຄ່ອຍໄດ້ເຟີ້ເນາະ ຊ່ວງໜຶ່ງ ແຕ່ຕອນໂຄວິດ-19 ເນາະ ຊ່ວງໜຶ່ງໂຄວິດ-19 ກໍເລີຍເຮັດໃຫ້ເງິນແບບເຟີ້ພີ່ນ້ອງເນາະ. ຊ່ວງຫຼັງໆມາ ຊ່ວງປີ 2015 16 ເນາະ ໄອ້ 1,000 ບາດເທົ່າຢູ່ປະມານ 200,000 ແຕ່ຂອງກິນມັນກໍຊິແບບຖືກກວ່າກັນເນາະພີ່ນ້ອງເນາະ. ແຕ່ກ່ອນມາມ່າຫໍ່ໜຶ່ງນີ້ຊິເທົ່າກັບ 2,000 ກີບ ແຕ່ຕອນນີ້ ປັດຈຸບັນນີ້ເນາະ ມາມ່າຫໍ່ໜຶ່ງຊິເທົ່າກັບ 5,000 ກີບພີ່ນ້ອງ. ຖືວ່າແບບວ່າທົບແບບເຄິ່ງໜຶ່ງເນາະ ເຄິ່ງໜຶ່ງ ເຄິ່ງກວ່າໆ ພຸ້ນແຫຼະເນາະພີ່ນ້ອງເນາະ. ນີ້ຕອນນີ້ເຮົາແລກມາແບບສົດໆ ຮ້ອນໆ ເລີຍພີ່ນ້ອງເນາະ. ນີ້ໃຫ້ພີ່ນ້ອງໄດ້ເບິ່ງເນາະ. ນີ້ໃບ 100,000 ກີບພີ່ນ້ອງເນາະ. ນີ້ຊິເປັນແບບວ່າໃບທີ່ແບບໃຫຍ່ທີ່ສຸດເນາະ ໃບ 100,000. ເຮົາແລກ 100 ກໍຊິເທົ່າກັບປະມານ 65,000 ພີ່ນ້ອງ 65,000 ກີບ ປະມານນັ້ນ ແລ້ວແຕ່ບາງຮ້ານ ບາງຮ້ານກໍແບບ ສ່ວນຫຼາຍແຖວບ້ານເຮົາແລກແບບ ແລກໃນຮ້ານຂາຍເຄື່ອງທົ່ວໄປເນາະ ສ່ວນຫຼາຍໄປແລກໃນໄອ້ຮ້ານຄຳເນາະ ຊິແບບວ່າໄດ້ດີກວ່າກັນພີ່ນ້ອງເນາະ. ແນະນຳໃຫ້ພີ່ນ້ອງໄປແລກໃນຮ້ານຄຳເນາະ ຫຼືວ່າຮ້ານແລກປ່ຽນເງິນຕາທົ່ວໄປຈັ່ງຊີ້ ເພາະວ່າມັນຊິແບບ ລາຄາມັນຊິສູງເນາະ. ແລກໃນຮ້ານກໍໄດ້ສູງຄືກັນເນາະ ແຕ່ເຮົາບໍ່ຮູ້ເຣດເງິນເນາະ. ສຳລັບພີ່ນ້ອງເຂົ້າມາເບິ່ງກໍເບິ່ງໄວ້ຈັ່ງຊີ້ເນາະ. ສຳລັບພີ່ນ້ອງທາງຝັ່ງໄທເນາະ ຢາກເຂົ້າມາທ່ຽວທາງລາວກໍຊິບໍ່ໄດ້ຖືກເຂົາແບບ ເຂົາໂກງເຂົາຫຍັງເນາະພີ່ນ້ອງເນາະ. ນີ້ຕອນນີ້ເຮົາແລກມາກໍ ເຮົາແລກຢູ່ແຖວບ້ານເຮົານີ້ເນາະ ໃກ້ ໄດ້ປະມານ 675,000 ມັ້ງ ແຕ່ເຮົາໄປແລກຢູ່ຕະຫຼາດ 670,000 73 ປະມານນັ້ນພີ່ນ້ອງ. ເຣດເງິນຂຶ້ນໆ ລົງໆ ເນາະ. ແຕ່ວ່າຊ່ວງເບິ່ງປີ 2023 ເນາະ ເຣດເງິນພຸ່ງຂຶ້ນ ໄອ້ 1,000 ບາດເນາະ ຊິເທົ່າ 700,000 ກວ່າພີ່ນ້ອງ. ຊ່ວງນັ້ນແບບວ່າພຸ່ງແຮງເນາະ. ແຕ່ກ່ອນຊ່ວງໜຶ່ງປີ 2019 ເນາະ ກະຍັງ 250,000 ບັດນີ້ຄ່ອຍຂຶ້ນມາ. ແຕ່ກ່ອນມັນ 250,000 ແລ້ວມັນຂຶ້ນມາ 300,000 350,000 350,000. ຊ່ວງໜຶ່ງແບບວ່າທາງບ້ານເຮົາກໍແບບວ່າເຮີກັນເນາະ ແບບວ່າມັນໄດ້ຫຼາຍຈັ່ງຊີ້ ກໍພາເອົາເງິນ ບາດເນາະ ໄປແລກເປັນເງິນກີບ ເພາະວ່າມັນໄດ້ຫຼາຍ. ບາດນີ້ຕໍ່ມາກໍແຮ່ງເລີ່ມເຟີ້ຂຶ້ນອີກເນາະ ເປັນ 400,000 500,000 500,000 ຖືວ່າເຟີ້ແຮງເດ້ພີ່ນ້ອງເນາະ ສ່ຳທົບເຄິ່ງເນາະ. ຕອນນີ້ຂຶ້ນມາ 600,000 600,000 ກວ່າເນາະ ແລ້ວຂຶ້ນຮອດເຈັດ ແຕ່ຕອນນີ້ກໍລົງມາຢູ່ລະດັບກາງໆ ພີ່ນ້ອງເນາະ. ເງິນກໍເລີ່ມຊິຄົງທີ່ແລ້ວເນາະ. ຊ່ວງໜຶ່ງເຮົາຢູ່ບ້ານແຮ່ງຈົນບໍ່ຮູ້ເຣດເງິນພີ່ນ້ອງ ຂຶ້ນໆລົງໆ ມື້ຂຶ້ນມື້ລົງ ມື້ຂຶ້ນມື້ລົງຢູ່ ຈົນແບບງົງເລີຍນະ. ຄືເຮົາໄປຊື້ຂອງຊ່ວງນີ້ຮູ້ສຶກວ່າແພງເນາະ ແຕ່ກ່ອນເຮົາໃຊ້ເງິນແບບ ເຮັດຈັ່ງໃດວ່າ 5,000 10,000 ເຮົາກໍຊື້ຂອງກິນໄດ້ຫຼາຍແລ້ວພີ່ນ້ອງເນາະ. ຄືວ່າແຕ່ກ່ອນນີ້ 5,000 ຊິເທົ່າກັບ 20 ບາດເນາະ 20 ບາດໄທພີ່ນ້ອງ. ແຕ່ວ່າຕອນນີ້ 20 ບາດກໍເທົ່າກັບ 10,000 ຂຶ້ນໄປອີກເຄິ່ງໜຶ່ງ. ເພາະວ່າຄືວ່າພີ່ນ້ອງແລກເນາະ ແລກລະຫວ່າງ 500 ນີ້ກໍຊິໄດ້ລາຄາປົກກະຕິພີ່ນ້ອງ. ຄັນວ່າພີ່ນ້ອງເອົາແບັງ 100 ໄປແລກຈັ່ງຊີ້ ເຂົາຊິແບບວ່າຊິກົດ ເພາະວ່າມັນແບບຈັ່ງໃດວະ ຄືເຮົາເຄີຍໄປແລກກໍວ່າມັນໜ້ອຍ ວ່າບໍ່ຈັກຊິໄດ້ ບໍ່ຈັກຊິໄດ້ເຕັມຈັ່ງຊີ້ນະພີ່ນ້ອງເນາະ. ເພາະວ່າ 1,000 ເຂົາຊິຮູ້ລາຄາກັນຢູ່ດີ ແຕ່ຕອນນີ້ເຂົາກໍຊິແບບກົດອີ່ຫຍັງເຮົາແດ່ຈັກໜ້ອຍພີ່ນ້ອງເນາະ. ຄືສະໄໝແຕ່ກ່ອນເນາະ ເຮົາແບບວ່າໄປຫຼິ້ນອີ່ຫຍັງນີ້ກໍ ເງິນປະມານ 200 ບາດເນາະ ຫຼືວ່າ 50,000 ກີບພີ່ນ້ອງ. ແຕ່ກ່ອນໄປຫຼິ້ນນີ້ກໍຖືວ່າຄຸ້ມເນາະພີ່ນ້ອງເນາະ ນ້ຳມັນກໍບໍ່ແພງອີກແຕ່ກ່ອນ. ແຕ່ຕອນນີ້ນີ້ ຊ່ວງເຮົາເຕີມ 10,000 ແຕ່ກີ້ໄດ້ເປັນລິດເນາະ ດຽວນີ້ 10,000 ນີ້ວ່າບໍ່ໄດ້ເລີຍພີ່ນ້ອງທາງບ້ານ. ເພາະວ່າມັນກະແບບວ່າຕາມອັນນັ້ນແຫຼະພີ່ນ້ອງເອີຍ ຕາມເຣດເງິນເນາະ ເພາະວ່າເງິນເຟີ້ໃນຊ່ວງນີ້ ຢູ່ບ້ານເຮົາເນາະ. ສຳລັບພີ່ນ້ອງເຂົ້າມາກໍຢ່າລືມເນາະ ຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ຊ່ອງເຮົາແດ່ເດີພີ່ນ້ອງ. ເອົາ ຄລິບນີ້ກໍຊິມາບອກພີ່ນ້ອງເນາະ ກ່ຽວກັບເງິນເນາະ ທາງ ສປປ ລາວເນາະ ໃນເຣດໃນມື້ນີ້ເນາະ. ປັດຈຸບັນເຮົາກໍຊິລົງຄລິບໃຫ້ພີ່ນ້ອງເບິ່ງເລີຍເນາະ ມື້ເຮົາອັດ ເຮົາກໍຊິໄປຕັດ ແລ້ວກໍລົງໃຫ້ພີ່ນ້ອງເບິ່ງເລີຍ ເພື່ອພີ່ນ້ອງຂ້າມມາຫຼິ້ນທາງຝັ່ງລາວເນາະ ຊິໄດ້ຮູ້ວ່າເຣດເງິນບ້ານເຮົາເປັນແນວໃດເນາະຊ່ວງນີ້. ດຽວຄັນມັນເຟີ້ຂຶ້ນອີກ ຫຼືວ່າມັນລົງຂຶ້ນອີກ ເຮົາກໍຊິມາບອກພີ່ນ້ອງອີກຄັ້ງເນາະ ສຳລັບໃຜທີ່ເຂົ້າມາເບິ່ງເນາະພີ່ນ້ອງເນາະ. ໄປເນາະພີ່ນ້ອງເນາະ ຄລິບນີ້ກໍຊິມາເວົ້າພີ່ນ້ອງ ຫຼືວ່າມາບອກພີ່ນ້ອງສ່ຳນີ້ເນາະ ວ່າເຣດເງິນເປັນຈັ່ງໃດເນາະ. ໄປ ຄລິບນີ້ກໍມີສ່ຳນີ້ເນາະ ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ເຮົາແດ່ພີ່ນ້ອງເນາະ.